ສະບາຍດີເນາະ ເຮົາມາຕໍ່ຄລິບກ່ອນນັ້ນເນາະ ມາເວົ້າເລື່ອງອອກທີສາມ ຫຼືວ່າອອກສີ່ເນາະ ເຮົາຈະໃຊ້ກຳນົດເຮັດຫຍັງເນາະ ເຮົາໄປຕັດ ສຳລັບຜູ້ທີ່ແບບຕ້ອງການແບບງ່າຍໆເນາະ ບໍ່ຕ້ອງຖືຫຼາຍແນວນະ ເອົາມິກເຊີເຮັດຄອດເລີຍເນາະ ເຮົາໄປຕັດນີ້ເນາະ ເຮັດເປັນສຽງເບສເນາະ ນີ້ເດເນາະ ອັນນີ້ແມ່ນເກນເນາະ ອັນນີ້ແມ່ນຄວາມຊັນເນາະ ທັງເບື້ອງໄຮພາສຟິວເຕີ ແລ້ວກໍໂລພາສຟິວເຕີເນາະ ນີ້ເຮົາສາມາດເລືອກໄດ້ຢູ່ນີ້ເນາະ ນີ້ເດເນາະ ຫຼືຈະບາຍພາສ ຫຼືຈະເລືອກເອົາ ມັນມີຫຼາຍໂຕໃຫ້ເລືອກເນາະ 24 ສ່ວນຫຼາຍຂ້ອຍຫຼິ້ນ 24 BW ແຫຼະເນາະ ນີ້ BW ເນາະ ອັນນີ້ທັງເບື້ອງໂລພາສຟິວເຕີເນາະ ກໍອີງຕາມເນາະ ອີງຕາມຕົວນີ້ ເລືອກໃຫ້ເປັນຕົວຢ່າງຊື່ເນາະ ໂອເຄເນາະ ອັນນີ້ເຮົາເລືອກໄດ້ເນາະ ຫຼືວ່າເຮົາຈະມາຕັດອັນນີ້ເນາະ ຕັດເບື້ອງໄຮພາສຟິວເຕີເນາະ ເຮົາຈະຕັດເທົ່າໃດກໍໄດ້ເນາະ ອັນນີ້ທັງເບື້ອງຊ້າຍ ເອົາ 30 ບໍ ຫຼືຈະເອົາເທົ່າໃດເນາະ ນີ້ອີງຕາມເນາະ ນີ້ອີງຕາມ ເຮົາຈະເອົາໄປນຳໃຊ້ແບບໃດເນາະ ອັນນີ້ແມ່ນຊ່ອງອອກສາມ ເຮົາກຳນົດໃຫ້ເປັນຄອດເນາະ ເຮົາກໍມາສຽບເອົາສາຍບ່ອນເອົາພຸດຕົວທີສາມນີ້ເຂົ້າພາວເວີຊັບເບສ ແລ້ວກໍຕໍ່ອອກໄປໃສ່ລຳໂພງເບສເນາະ ອັນນີ້ແມ່ນວິທີໄປປັບແຕ່ງໃຊ້ເນາະ ສ່ວນສຽງກາງອັນນີ້ເນາະ ຈັ່ງໃດເຮົາໄປເວົ້າໃນຄລິບໜ້າເນາະ ອັນນີ້ແມ່ນຄລິບໂຕນີ້ເນາະ ແຕ່ວ່າລະວັງເນາະ ຄືໂຕນີ້ນີ້ເນາະ ລາງເທື່ອນີ້ເຮົາໃຊ້ໄປເບສກັບສຽງກາງໄປຄົນລະເທື່ອເນາະ ອັນນີ້ເຄີຍມີບັນຫາຢູ່ເນາະ ແລ່ນນີ້ລະວັງຕົວນີ້ລະນີ້ເນາະ ອັນນີ້ມາເປີດໃຊ້ນີ້ເນາະ ຕົວໜຶ່ງ ຕົວໃດຕົວໜຶ່ງທີ່ໄປກ່ອນ ສຽງບໍ່ອອກບໍ່ສ່ຳກັນເນາະ ຢ່າລືມປົດລົງມາເນາະ ອັນນີ້ແມ່ນການນຳໃຊ້ອອກສາມເນາະ ຫຼືຊິເອົາອອກສີ່ກຳນົດເປັນຊັບເບສກໍໄດ້ ບໍ່ເປັນຫຍັງເນາະ ອີງຕາມເຮົາຈະໄປໃຊ້ແນວໃດກໍໄດ້ເນາະ ເອົາ ແມ່ນອັນນີ້ແມ່ນໃຊ້ອອກສາມເນາະ.